ສະບາຍດີໝູ່ເພື່ອນໝົດທຸກຄົນ. ສຳລັບຄລິບນີ້ຈະມາແບ່ງກ່ຽວກັບການອອກສຽງພາສາອັງກິດ ກ່ຽວກັບຮ່າງກາຍຂອງຄົນເຮົາ ຫຼື ອະໄວຍະວະຂອງຮ່າງກາຍທີ່ຄົນເຮົາມີເນາະ ຈະມາອອກສຽງທີ່ຊັດເຈນທີ່ຄົນລາວເຮົາເຄີຍໃຊ້. ເຮົາມາອອກສຽງກັນເລີຍ. ແຂນ ພາສາອັງກິດອ່ານວ່າ arm arm. Elbow elbow ແຂນສອກ. Elbow elbow ແຂນສອກ. Waist waist ອັນນີ້ແປວ່າແອວ. Waist ແອວ. Wrist ຂໍ້ມື. Wrist ຂໍ້ມື. Hand ມື. Hand ແປວ່າມື. ຝ່າມື ພາສາອັງກິດອ່ານວ່າ palm palm. ນິ້ວມື ພາສາອັງກິດອ່ານວ່າ finger finger finger. ນິ້ວໂປ້ thumb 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 ນິ້ວໂປ້. ນິ້ວຊີ້ forefinger forefinger ນິ້ວຊີ້ forefinger. Middle finger ນິ້ວກາງ. Middle finger middle finger ນິ້ວກາງ. Ring finger ນິ້ວນາງ. Ring finger ນິ້ວນາງ. ຖ້າ ring ມັນຈະເປັນແຫວນເນາະ ແປແຫວນ. Little finger ອັນນີ້ນິ້ວກ້ອຍ ນິ້ວກ້ອຍ. Little finger little finger. Nail ເລັບ nail ເລັບ. ອັນເລັບຕີນເລັບມື ອັນນີ້ລວມເປັນເລັບໝົດເລີຍ nail ເລັບ. Trunk ລຳຕົວ trunk ລຳຕົວ trunk ລຳຕົວ. Body ຮ່າງກາຍ body ຮ່າງກາຍ body. Breast ໜ້າເອິກ breast ໜ້າເອິກ breast ໜ້າເອິກ ອອກສຽງທ້າຍ T. Nipple ຫົວນົມ nipple ຫົວນົມ. ຢ່າຄິດຫຼາຍເດີ້ນີ້ nipple ຫົວນົມ. Belly ທ້ອງ belly ທ້ອງ ທ້ອງ ບໍ່ແມ່ນກະເພາະເດີ້ນີ້ ທ້ອງ belly. ສຸດທ້າຍ ສາມາດກົດໄລ ກົດແຊ ກົດ Subscribe ຫຼື ກົດຕິດຕາມໄດ້ເດີ້ ກ່ຽວກັບຊ່ອງຂອງຂ້ອຍຈະແບ່ງປັນພາສາອັງກິດ ເຊັ່ນວ່າຈະເປັນການອອກສຽງ ສ່ວນຫຼາຍເປັນການອອກສຽງສັບທີ່ມັນຍາກ ທຸກຄົນອາດຈະອອກສຽງໄດ້ຍາກ ແຕ່ອັນນີ້ຊ່ອງຂອງຂ້ອຍຈະມາແບ່ງໃຫ້ຊັດເຈນ ໃຫ້ທຸກຄົນໄດ້ຮູ້ນຳກັນ ແລ້ວກະໄດ້ຝຶກໄປພ້ອມກັນ. ຖ້າບໍ່ຮູ້ບ່ອນໃດກໍສາມາດຄອມເມັນຖາມໄດ້ດ້ານລຸ່ມຂອງວິດີໂອ. ຂໍຂອບໃຈ.